ຂັ້ນຕອນທຳອິດໃຫ້ເຮົາເຂົ້າໄປແອັບ WePay ກ່ອນ. ເດ້ງອອກມາໜ້ານີ້ແລ້ວ ໃຫ້ເຮົາປ້ອນລະຫັດສະມາຊິກ ຕາມດ້ວຍລະຫັດຜ່ານຂອງເຮົາໃສ່, ລັອກອິນເຂົ້າສູ່ລະບົບ. ເດ້ງອອກມາໜ້ານີ້ແລ້ວ ໃຫ້ຄລິກບ່ອນບໍລິການ, ກໍຈະສັງເກດເຫັນທາງຂວາມືຈະຢູ່ເທິງສຸດ ເມນູຄຳວ່າ ສະມາຊິກເນາະ, ເຮົາກະຄລິກເຂົ້າໄປເລີຍ ກໍຈະເຫັນອີກສາມເມນູ ກະຄືສະມາຊິກທັງໝົດ, ສະມາຊິກພາຍໃຕ້ສາຍງານ ແລະ ສະມາຊິກທີ່ເຮົາແນະນຳ. ກໍຄລິກເມນູທີສາມເລີຍ ກໍຈະເປັນສະມາຊິກທີ່ເຮົາແນະນຳ. ກໍຈະສັງເກດເຫັນຄົນທີ່ເຮົາສົ່ງລິງໄປເຂົາສະໝັກເນາະ, ມັນກໍຈະແຈ້ງເຕືອນໃຫ້ເຮົາ. ຕົວຢ່າງມື້ນີ້ຈະມາແອັກທີບໃຫ້ລະຫັດເນາະ 24909 ຊື່ມິສເຕີ ຈັນທະພອນເນາະ, ເຮົາກະຄລິກເຂົ້າໄປໃນລະຫັດເລີຍ. ກໍຈະສັງເກດເຫັນທາງຊ້າຍທາງຂວາເນາະ ຈະເປັນ A ແລະ B ໃຫ້ເຮົາເລືອກວ່າເຮົາຈະຫຼົງລະໄປຢູ່ສາຍໃດ ລະຫວ່າງສາຍ A ແລະ ສາຍ B.